Su-57 ເຄື່ອງບິນປະກອບ. ອັນນີ້ຈະເປັນໂມເດວຍົນ Su-57 ຂອງຣັດເຊຍ. ຣັດເຊຍເປັນໜຶ່ງໃນປະເທດທີ່ມີຍົນປະຈຳການ ແລະ ກໍມີຍົນທີ່ທັນສະໄໝອັນດັບຕົ້ນໆຂອງໂລກ. ເຮົາມາເບິ່ງນຳກັນວ່າຫຼັງຈາກທີ່ປະກອບແລ້ວມັນຈະງາມຄືໃນຮູບຢູ່ບໍ່? ທຸກຄົນໄດ້ຕິດຕາມ ແລະ ກໍເບິ່ງຂ່າວທີ່ທາງຂັ້ນເທິງເພິ່ນຊິເພີ່ມເງິນເດືອນໃຫ້ບໍ່? ສຳລັບຂ້ອຍຕິດຕາມຢ່າງໃກ້ຊິດ, ແຕ່ຖ້າວ່າຖ້າໄດ້ຮອດ ຫຼືວ່າໄດ້ຕາມທີ່ເພິ່ນລົງມາຫັ້ນ ກໍໜ້າຈະເປັນການດີ. ສຳລັບນັກຮຽນລາວທີ່ໄປຮຽນຢູ່ຕ່າງປະເທດ ກໍໄດ້ທັງຢູ່ລາວ ແລ້ວກະໄດ້ຢູ່ຕ່າງປະເທດ. ເອົາງ່າຍໆກໍຄືໄດ້ເງິນເດືອນສອງຊັ້ນ. ຂ້ອຍເຊື່ອວ່າຫຼາຍຄົນຍັງບໍ່ຮູ້ວ່ານັກຮຽນຕ່າງປະເທດ ຫຼືວ່ານັກຮຽນທີ່ມາຮຽນຢູ່ຫວຽດນີ້ ກະໄດ້ເງິນເດືອນ ແລ້ວກະໄດ້ເທົ່າໃດ ກະຫຼາຍຄົນທີ່ຍັງບໍ່ຮູ້. ແຕ່ວ່າຄົນທີ່ວ່າມາຮຽນຫັ້ນຮູ້ດີ. ສຳລັບຢູ່ລາວ ແລະ ຢູ່ຫວຽດ ເລື່ອງຂອງຄ່າຄອງຊີບມັນຄ້າຍຄືກັນຫຼາຍ, ມັນໃກ້ກັນຫຼາຍ, ແຕ່ວ່າຄ່າຄອງຊີບຢູ່ນີ້ສູງກໍແມ່ນ, ແຕ່ວ່າເງິນເດືອນເຂົາກໍສູງຄືກັນ. ສຳລັບຄົນຫວຽດແລ້ວ ເຂົາບໍ່ໄດ້ມີບັນຫາເລື່ອງນີ້ຢູ່ແລ້ວ, ແຕ່ວ່າຄົນລາວເຮົາ ຫຼືວ່ານັກຮຽນລາວເຮົາມີບັນຫາແນ່ນອນ. ສຳລັບໂຮງຮຽນຂ້ອຍແລ້ວແມ່ນໄດ້ເທົ່າໃດກໍຢ່າບໍ່ບອກ. ຄັນໄລ່ເປັນເງິນກີບກໍໜ້າຈະໄດ້ເທົ່າໃດບໍ່ບອກ. ໂອ້ຍ ສັດເອີຍ! ແຕ່ວ່າຄ່າຄອງຊີບຢູ່ນີ້ໂຄດຈະແພງ. ອີກຢ່າງໜຶ່ງ ຢູ່ນີ້ກໍເປັນເມືອງທີ່ວ່າທ່ອງທ່ຽວ, ເມືອງທີ່ວ່ານັກທ່ອງທ່ຽວ. ສຳລັບຜູ້ໃດທີ່ຈະມາຮຽນຫວຽດນາມ ໃຫ້ສຶກສາດີໆ, ສຶກສາເລື່ອງຂອງຄ່າຄອງຊີບໃນເມືອງນັ້ນໆ, ເພາະແຕ່ລະເມືອງແຕ່ລະບ່ອນມັນຈະບໍ່ຄືກັນ, ມັນຈະຕ່າງກັນແນ່ນອນ. ຖ້າເຈົ້າຢາກໄປບ່ອນງາມໆ ບ່ອນດີໆ ກໍເຈົ້າຕ້ອງຍອມຮັບວ່າ ເຈົ້າຕ້ອງຍອມຮັບທີ່ຈະຈ່າຍຄ່າຄອງຊີບທີ່ມັນສູງ. ແຕ່ຖ້າເຈົ້າໄປບ່ອນທີ່ວ່າມັນເປັນເມືອງນ້ອຍ, ເມືອງທີ່ວ່າບໍ່ແມ່ນເມືອງທ່ອງທ່ຽວ ກໍໜ້າຈະຖືກກວ່ານີ້. ສ່ວນໃນສາຍຖັນແຖວຂອງກອງທັບນີ້ ເຮົາຈະບໍ່ສາມາດເລືອກໄດ້ວ່າເຮົານີ້ຈະໄປເມືອງທ່ອງທ່ຽວ ຫຼືວ່າເມືອງໃຫຍ່ເມືອງນ້ອຍນີ້ ເຮົາຈະບໍ່ສາມາດເລືອກ. ແລະ ອີກຢ່າງໜຶ່ງ ສາຍທີ່ຂ້ອຍຮຽນນີ້ ມັນຈະມີແຕ່ບ່ອນນີ້ບ່ອນດຽວເທົ່ານັ້ນ. ແລະ ນີ້ກໍເປັນການປະກອບທີ່ເສັດສົມບູນ.